ສະບາຍດີທຸກຄົນ, ຄ່ອນຂ້າງວ່າບອຍບໍ່ໄດ້ເຮັດຄລິບລົງຢູທູບມາດົນແລ້ວເນາະ. ມື້ນີ້ບອຍມີເວລາກໍເລີຍມາເຮັດເນາະທຸກຄົນເນາະ. ມື້ນີ້ບອຍຊິເອົາຕົ້ນທຶນ 100 ຫຼຽນ ໂດຍການເກັບໄປໃຫ້ມັນຮອດ 1000 ຫຼຽນເດີທຸກຄົນເດີ, ໂດຍການເກັບມື້ລະ 10 ຫຼຽນ ຫຼືວ່າມື້ລະ 20 ຫຼຽນເນາະ. ມາ ໃນຄລິບນີ້ດຽວບອຍຊິເກັບໃຫ້ມັນຮອດ 40 ຫຼຽນ. ໂອເຄ, ດຽວນີ້ບອຍຊິຂໍຕາມຂາຍໄມ້ໜຶ່ງທຸກຄົນ. ບອຍຄ່ອນຂ້າງວ່າໝັ້ນໃຈຢູ່ເນາະ. ເມື່ອກີ້ນີ້ຕອນບອຍກົດຂາຍນີ້ກະມັນມີແຮງຂາຍທີ່ວ່າຜັກດັນລາຄາລົງມາຢູ່ເນາະ. ອໍເດີນີ້ໄປຢູ່ທີ່ 15 ຫຼຽນເດີ. ອໍເດີນີ້ບອຍໝັ້ນໃຈສຸດທຸກຄົນ ວ່າຈັ່ງໃດມັນກໍຕ້ອງລົງມາເນາະ. ມັນມີໂອກາດທີ່ວ່າມັນຈະລົງມາເກັບໄສ້ຂອງມັນເດີທຸກຄົນເດີ. ນີ້ໄສ້ໂຕສີແດງນີ້ເນາະ, ນີ້ເນາະ, ມີໂອກາດ 100% ເລີຍທຸກຄົນ ໃນອໍເດີນີ້ເດີ. ຄ່ອນຂ້າງວ່າບອຍໝັ້ນໃຈສຸດທຸກຄົນ. ມາເບິ່ງໄປນຳກັນວ່າມັນຊິປິດແດງໃຫ້ບອຍໄດ້ບໍ່ໃນອໍເດີນີ້ ວ່າຈັ່ງໃດ. ໂອເຄ, ວິນງາມໆ. EP ທີ 1 ເດີທຸກຄົນເດີ, ຄລິບນີ້ເດີ ຊິມາເຮັດຊາເລັນເນາະ ຈາກງົບ 100 ຫຼຽນນີ້ນະ. ທ້າຍເດືອນດຽວເຮົາຊິມາສະຫຼຸບກັນເນາະ ວ່າມັນຊິຮອດ 1000 ຫຼຽນບໍ່ເນາະ ໃນຄລິບນີ້ເນາະ. ບອຍຈະມາເກັບມື້ລະ 30 ຫຼຽນ ຫາ 40 ຫຼຽນ ຫຼືວ່າ 20 ຫຼຽນຕໍ່ມື້ເດີທຸກຄົນເດີ. ເກັບເປັນເປີເຊັນເນາະ, ພອດຂອງເຮົາມີ 100 ຫຼຽນເນາະ. ໂອເຄ, ອໍເດີນີ້ບອຍຊິຂໍຕາມຊື້ຂຶ້ນໄປອີກທຸກຄົນ, ໄປຢູ່ທີ່ 10 ຫຼຽນເນາະ ອໍເດີນີ້ເນາະ. ຊື້ເລີຍເນາະ, ຄ່ອນຂ້າງວ່າໝັ້ນໃຈເນາະ ໃນອໍເດີນີ້ເນາະ. ຈັ່ງໃດມັນກໍຕ້ອງຂຶ້ນທະລຸໂຊນທີ່ວ່າເປັນແນວຕ້ານອີກໄດ້ທຸກຄົນເນາະ. ອໍເດີນີ້ຈັດໃນອໍເດີທີ່ວ່າໝັ້ນໃຈຂອງບອຍເລີຍທຸກຄົນ ໃນແທ່ງນີ້ເນາະ. ເຫັນບໍ່? ເພາະວ່າແຮງຊື້ນີ້ມັນມີ 100% ເລີຍໃນແທ່ງນີ້ນີ້ນະ ທີ່ວ່າບອຍໄດ້ກົດຊື້ຫັ້ນນະທຸກຄົນ. ໝັ້ນໃຈສຸດທຸກຄົນ ອໍເດີນີ້ນະ, ຈັ່ງໃດມັນກໍຕ້ອງປິດຂຽວໃຫ້ບອຍໄດ້. ໂອເຄ, ຂຶ້ນໄປແລ້ວ. ໂອ້ ຂຶ້ນແບບຍາວໆເລີຍແບບນີ້ນະ, ໜ້າຈະບໍ່ມີບັນຫາທຸກຄົນໃນອໍເດີນີ້ນະ. ໂອເຄ, ວິນງາມໆເນາະທຸກຄົນເນາະ. ມາ ປັດຈຸບັນນີ້ຕະຫຼາດກະກຳລັງເປັນເທຣນຂາຂຶ້ນຢູ່ເນາະ. ຖ້າວ່າເຮົາພົບເຫັນແບບນີ້ ເຮົາກໍຕາມຊື້ມັນຢ່າງດຽວເລີຍເນາະ. ເທັກນິກຂອງບອຍເນາະທຸກຄົນເນາະ, ເທຣດຕາມສີແທ່ງທຽນເນາະ, ເປັນສີຂຽວແລ້ວຊື້ເນາະ, ເປັນສີແດງແລ້ວຂາຍເນາະ. ງ່າຍໆທຸກຄົນ, ເທັກນິກນີ້ນີ້ນະ ທຸກຄົນສາມາດເອົາໄປປັບໃຊ້ໄດ້ເນາະ ໃຫ້ກັບຕົນເອງເນາະ. ເພາະວ່າບອຍຮູ້ສຶກວ່າມັນອັດຕາການຊະນະສູງເນາະ ໃນເທັກນິກນີ້ເນາະ. ໂອເຄ, ດຽວນີ້ບອຍຊິຕາມຊື້ຂຶ້ນໄປອີກເດີທຸກຄົນເດີ, ຊື້ຂຶ້ນໄປຕໍ່ເນາະ. ສັງເກດເບິ່ງແຮງຊື້ກະຄ່ອນຂ້າງວ່າຫຼາຍໃນແທ່ງນີ້ເນາະ, ໄປຢູ່ທີ່ 10 ຫຼຽນ ອໍເດີນີ້ເດີ. ໝັ້ນໃຈທຸກຄົນໃນອໍເດີນີ້ວ່າຈັ່ງໃດມັນກໍຕ້ອງປິດເປັນຂຽວໄດ້ເນາະ, ເພາະວ່າຕະຫຼາດກຳລັງເປັນເທຣນຂາຂຶ້ນຢູ່ເນາະ. ສະນັ້ນເປັນເທຣນຂາຂຶ້ນ ເຮົາກໍຕາມຊື້ຢ່າງດຽວເນາະ, ບໍ່ຕ້ອງໄປສວນມັນເນາະ. ຖ້າເຮົາສວນນີ້ມີໂອກາດທີ່ວ່າຈະເສຍເນາະ. ນີ້ເນາະ ມັນໄດ້ທະລຸໂຊນທີ່ວ່າເປັນແນວຕ້ານເສັ້ນສີຟ້ານີ້ເນາະ ທີ່ວ່າບອຍໄດ້ຕີໄວ້ນີ້ເນາະ. ມາ ອໍເດີນີ້, ເຮີ້ຍໆໆ ຢ່າ ຢ່າ ຢ່າ. ໂອເຄ, ວິນງາມໆ. ຄິດວ່າຊິບໍ່ວິນແລ້ວທຸກຄົນ. ມັນຂຶ້ນໄປແລ້ວມັນດັນລາຄາລົງມາຄ່ອນຂ້າງວ່າຈະຮຸນແຮງເລີຍເນາະ. ມາ ດຽວບອຍຊິ ຈຸດໆນີ້ທຸກຄົນ ເຫັນບໍ່? ແທ່ງນີ້ມັນຈົ່ງໄສ້ໄວ້ຍາວເນາະ, ເພາະວ່າມັນມີໂອກາດທີ່ວ່າມັນຈະຂຶ້ນໄປຫາໄສ້ຂອງມັນໄດ້ທຸກຄົນ ອີກປະມານສອງແທ່ງ ຫຼືວ່າອີກໜຶ່ງແທ່ງເນາະ ປະມານນີ້ທຸກຄົນ. ໂອເຄ, ອໍເດີນີ້ບອຍຊິຂໍຕາມຊື້ເລີຍທຸກຄົນ. ອໍເດີນີ້ເດີ ບອຍຊິຂໍຕາມຊື້ເດີ, ຊື້ເລີຍ ຊື້ເລີຍ. ໂອ້ ດັນລາຄາຂຶ້ນໄປແບບງາມໆເລີຍແບບນີ້ເນາະ. ໝັ້ນໃຈສຸດທຸກຄົນໃນອໍເດີນີ້ເນາະ, ໝັ້ນໃຈ ຈັດໃນອໍເດີທີ່ວ່າໝັ້ນໃຈເລີຍ. ຖ້າວ່າໃຜພົບເຫັນແບບນີ້ ເຮົາສາມາດຕາມຊື້ໄດ້ເນາະ ໃນເທຣນຂາຂຶ້ນເນາະ. ມັນມີໂອກາດທີ່ວ່າມັນຈະຂຶ້ນໄປເກັບໄສ້ແທ່ງທຽນໂຕນີ້ນີ້ເນາະ, ໂຕສີຟ້ານີ້ນະທຸກຄົນ ເຫັນບໍ່? ເພາະວ່າມັນຈົ່ງໄສ້ອີກໜຶ່ງແທ່ງທຽນ. ໂອເຄ ເຫັນບໍ່? ຂຶ້ນໄປແລ້ວ ເຫັນບໍ່? ມັນຂຶ້ນໄປ ແຕ່ວ່າມັນຍັງບໍ່ທັນຮອດໄສ້ຂອງມັນ, ຍັງຍາວຢູ່ເນາະ, ຍັງໜ້ອຍໜຶ່ງ, ຍັງອີກໜຶ່ງແທ່ງທຽນ ຫຼືວ່າອີກສອງແທ່ງທຽນ. ໂອເຄ ອໍເດີນີ້ວິນງາມໆ. ໂອເຄ ເຫັນບໍ່? ໃນການເທຣດ ເຫັນບໍ່? ປັດຈຸບັນນີ້ກະມີກຳໄລຢູ່ 142 ຫຼຽນເນາະ ຈຸດ 75 ເນາະ ເຫັນບໍ່? ງົບ 100 ຫຼຽນນີ້ເຮົາເກັບມື້ລະ 30% ບໍ່ ຫຼືວ່າມື້ລະ 40% ເນາະ? 40% ກະ 40 ຫຼຽນເດີ ຫຼືວ່າ 30% ກະ 30 ຫຼຽນເນາະ. ໂອເຄ ສຳລັບຄລິບບອຍກະຈະປະມານນີ້ເດີທຸກຄົນເດີ. ໃຜທີ່ວ່າມັກຄລິບບອຍກະຢ່າລືມກົດໄລກົດແຊໃຫ້ບອຍແດ່ເດີ. ບາຍບາຍທຸກຄົນ.